ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພໍ້ກັບບ່າວອິດຄືເກົ່າພີ່ນ້ອງ. ມື້ນີ້ບ່າວອິດກໍຊິມາເວົ້າເລື່ອງກ່ຽວກັບແຮງງານລາວເນາະພີ່ນ້ອງເນາະ ຫຼືວ່າ ແລ້ວກໍແຮງງານຂະເໝນເນາະ ທີ່ບ່າວອິດຈະມາເວົ້າ ເພາະວ່າມັນມີເລື່ອງປະເດັນກ່ຽວກັບທີ່ຊາຍແດນນະ ລະຫວ່າງໄທກັບຂະເໝນເນາະ ມັນມີຄວາມແຕກແຍກກັນ ຫຼືວ່າມີຂໍ້ຂ້ອງໃຈຫຍັງກັນເລື່ອງຊາຍແດນເນາະພີ່ນ້ອງເນາະ. ມັນກະດົນນານຜ່ານມາແລ້ວ ກໍຊິຂ່າວໆ ຕົວນີ້ກໍດົນເຕີບແລ້ວພີ່ນ້ອງ. ຖືວ່າເປັນໂອກາດດີເນາະ ທີ່ແຮງງານລາວເຮົາໄດ້ມີໂອກາດທີ່ຈະມາເຮັດງານໃນໄທເພີ່ມເຕີມຂຶ້ນ ຫຼັ່ງໄຫຼກັນເຂົ້າມາຕະຫຼອດເລີຍຊ່ວງນີ້ເນາະ ກໍຄືເປັນຊ່ວງທີ່ຄົນລາວມາຫຼາຍແຮງອີກຄັ້ງໜຶ່ງເນາະພີ່ນ້ອງເນາະ. ເພາະວ່າລັດຖະບານຂະເໝນໄດ້ອອກຄຳສັ່ງເນາະ ກວາດຕ້ອນແຮງງານຂອງຕົວເອງໃຫ້ກັບບ້ານຄືນ ເພື່ອຈະແກ້ແຄ້ນໄທເນາະ ຫຼືວ່າຄຽດໃຫ້ໄທ ແບບວ່າຫວັງເອົາແຮງງານກັບໄປປະເທດຕົວເອງເນາະ ກັບເອົາຄົນຂະເໝນ ແຮງງານຂະເໝນ ລູກຫຼານຂອງຕົວເອງເນາະ ດຶງກັບປະເທດຂະເໝນພຸ້ນເບິດ ດຶງເຂົ້າໄປ. ສຳລັບເຂົາທີ່ເຮັດວຽກຢູ່ແຮງງານ ເຮັດວຽກຢູ່ໃນປະເທດໄທນະ ຢູ່ໃນໂຮງຈັກໂຮງງານຫຍັງຕ່າງໆບໍເນາະ ເຂົາກະດຶງເອົາເຂົາເບິດ ດຶງລູກຫຼານເຂົາກັບປະເທດເບິດ ຖິ້ມຄ່າແຮງ 400-500 600-700 ກະຖິ້ມຄ່າແຮງ ຖິ້ມເບິດເນາະ. ລູກຮຸນເຊັນເນາະ ຈັດການ ອາດຈະເປັນຄຳສັ່ງຂອງພໍ່ໃຫ້ເຮັດໃຫ້ກັບ ແລະ ຫວັງແກ້ແຄ້ນໄທ ເຮັດໃຫ້ເສດຖະກິດໄທ ໂຮງຈັກໂຮງງານໄທນີ້ພັງ ເພາະວ່າບໍ່ມີແຮງງານຂະເໝນ ຫວັງວ່າຊິເຮັດໃຫ້ແບບວ່າເສດຖະກິດໄທພັງ ຫຍັງປະມານນັ້ນນະພີ່ນ້ອງ ຊິແກ້ແຄ້ນປະມານນັ້ນນະ. ຖ້າເຫັນບໍ່ ປິດຊາຍແດນ ມື້ໜຶ່ງໄທປິດຊາຍແດນເນາະ ຂະເໝນກະ ລັດຖະບານຂະເໝນກໍບອກວ່າອີ່ຫຍັງ ຖ້າບໍ່ມີສິນຄ້າໄທຈຳໜ່າຍໃນປະເທດ ບໍ່ໃຫ້ໂທດລັດຖະບານເນາະ ບໍ່ໃຫ້ໂທດລັດຖະບານ ເພາະວ່າປິດປະເທດ ປິດຊາຍແດນຫັ້ນນະເນາະ. ທີ່ຈິງແລ້ວ ຖ້າວ່າປິດອີ່ຫຼີນີ້ ກໍຂະເໝນກໍອົດຕາຍເດ້ພີ່ນ້ອງ ອົດຕາຍແນ່ນອນ ເພາະສິນຄ້າບໍ່ມີເຂົ້າໄປ ພີ່ນ້ອງຊາວຂະເໝນຕິຊິຕາຍເນາະ. ແຕ່ວ່າຄົນຜູ້ມີເງິນ ຜູ້ຄືນາຍົກລັດຖະມົນຕີ ຜູ້ນຳຫຍັງກໍຊິບໍ່ຕາຍດອກແດ່ນະ ກໍຊິຕາຍຜູ້ປະຊາຊົນ ຜູ້ທຸກຍາກແຫຼະຊິຕາຍ. ແຕ່ວ່າມີໂອກາດດີຂອງແຮງງານລາວເນາະ ໄດ້ມີໂອກາດດີ ເພາະວ່າແຮງງານຂະເໝນກັບປະເທດເບິດຫຼາຍແສນຄົນເນາະ ປະມານ 2 ລ້ານຄົນ ພໍໄດ້ຍິນວ່າປະມານນັ້ນແຫຼະ ໃຫ້ກັບເບິດ ກັບທາງບ້ານແຫຼມແດ່ ບ້ານຜັກກາດແດ່ເນາະ ທີ່ສຳຄັນເປັນບ້ານແຫຼມຫັ້ນແຫຼະ ສຳຄັນ ທີ່ເຂົາໄປຕໍ່ບັດ ພີ່ນ້ອງຊາວລາວເຮົາໄປຕໍ່ບັດຫຼາຍຄົນທີ່ເຂົ້າໄປ ຄົນມັນກໍຫຼາຍເນາະ ສ່ວນມັນເປັນປະເດັນໃຫຍ່ເດ້ ຄົນກໍຫຼາຍ ແຕ່ວ່າພີ່ນ້ອງຊາວລາວເຮົາກໍຫຼັ່ງໄຫຼກັນເຂົ້າມາຕະຫຼອດ ອາດຈະມີງານວ່າງຫຼາຍ ເພາະວ່າຂະເໝນກັບບ້ານ ເຮັດໃຫ້ໂຮງຈັກໂຮງງານ ໃນຮ້ານຄ້າຕ່າງໆ ທີ່ຂະເໝນເຮັດນະ ມັນຖິ້ມວຽກຖິ້ມງານເມືອເດ້ ເພາະວ່າລັດຖະບານກໍສັ່ງໃຫ້ກັບປະເທດ ເຂົາກໍຈະຈຳເປັນໄດ້ຖິ້ມຄ່າແຮງ ຫຼືວ່າມີງານດີງານຫຍັງບໍ່ໃນປະເທດໄທ ເຂົາຈຳເປັນຕ້ອງຖິ້ມ ເພາະລັດຖະບານກວາດຕ້ອນເຂົາເມືອເນາະ ພີ່ນ້ອງເນາະ. ຖ້າວ່າບໍ່ເມືອມັນກະອາດຈະເປັນໄປບໍ່ໄດ້ອີກ ເພາະວ່າລັດຖະບານເຂົາສັ່ງເດັດຂາດເນາະ ໃຫ້ກັບປະເທດຂະເໝນ. ຖ້າວ່າໃຜຝ່າຝືນ ອາດຈະມີກົດລະບຽບຫຍັງຕ່າງໆຕາມມານະພີ່ນ້ອງ ເຮົາກໍບໍ່ໝັ້ນໃຈເນາະ ມາກໍປິດປະເທດ ບໍ່ໃຫ້ໄປໃຫ້ມາເດ້ເນາະ ສຳລັບປະເທດເຂົານະ. ສຳລັບຄົນຂະເໝນເອງ ແຕ່ວ່າເຮົາໄດ້ມາເຮັດງານໃນໄທຫຍັງນະ ອາດຈະຢູ່ຍາກເດ້ພີ່ນ້ອງ ຖືກການຕວດສອບຫຍັງກໍຊິຢູ່ຍາກນະ ເພາະວ່າມັນເປັນປະເດັນເລື່ອງຊາຍແດນຮຸນແຮງເນາະພີ່ນ້ອງເນາະ ກໍເຮັດໃຫ້ໜ້າທີ່ວຽກງານຕ່າງໆນີ້ວ່າງໃນໂຮງຈັກໂຮງງານໃນປະເທດໄທ ກໍເຮັດໃຫ້ຄົນລາວນີ້ ອີ່ຫຍັງ ກົມແຮງງານ ແລະກະບໍລິສັດທີ່ເຂົາຈັດຫາງານໃຫ້ຄົນລາວທາງຝັ່ງລາວນະ ກັບມາກະຫຼາຍພີ່ນ້ອງ ຄົນມາລາວ ຄົນມາໄທກະຫຼາຍດຽວນີ້ ຄົນລາວມາໄທຫຼາຍດຽວນີ້ພີ່ນ້ອງ ຫຼັ່ງໄຫຼກັນມາອີກຄັ້ງໜຶ່ງ ອາດຈະເປັນປະຫວັດສາດກໍວ່າໄດ້ພີ່ນ້ອງ ເພາະວ່າມັນຂາດແຮງງານເດ້ ເພາະວ່າຂະເໝນກັບປະເທດເນາະ ຄົນລາວກໍເຂົ້າມາແທນທີ່ຄົນຂະເໝນ ອາດຈະຄົນລາວເຮົາອາດຈະໄປຕົກຢູ່ໃສ ເຮົາກໍຊິບໍ່ຮູ້ ອາດຈະຢູ່ໃນປະເທດໄທນີ້ແຫຼະ ໃນກຸງເທບນະ ທີ່ສຳຄັນ ຫຼືວ່າປະລິມົນທົນຕ່າງໆເນາະ ທີ່ເຂົ້າມາເຮັດງານ. ຖືວ່າກໍຂອບໃຈຂະເໝນເນາະ, ຂະເໝນກໍອາດຈະເປັນໃຈດີນະ ສະຫຼະຖິ້ມເງິນ 400 500 ຕໍ່ວັນເນາະ ຫຼືວ່າວຽກງານທີ່ດີກໍຖິ້ມໄປ ປະໃຫ້ຄົນລາວເຂົ້າມາແທນທີ່. ແຕ່ພີ່ນ້ອງຄົນໄທເຂົາກໍຍິນດີຕ້ອນຮັບພີ່ນ້ອງຊາວລາວເນາະ, ເພາະວ່າພີ່ນ້ອງຊາວລາວເຮົານີ້ໄດ້ປຽບຢູ່ສິ່ງໜຶ່ງພີ່ນ້ອງ, ໄດ້ປຽບຄົນຂະເໝນ ແຮງງານຂະເໝນ ໄດ້ປຽບແຮງງານພະມ້າ. ສິ່ງໜຶ່ງທີ່ໄດ້ປຽບກໍຄືການສື່ສານ ການສື່ສານກັນເນາະ ເຂົ້າໃຈງ່າຍ ເຂົ້າໃຈກັນໄດ້. ເວົ້າພາສາລາວ ຄົນໄທກໍເຂົ້າໃຈ, ຄົນໄທເວົ້າພາສາໄທ ຄົນລາວກໍເຂົ້າໃຈເນາະ. ອາດຈະເປັນເຊື້ອຊາດກັນມາແຕ່ກ່ອນພຸ້ນກໍວ່າໄດ້ພີ່ນ້ອງ. ແຕ່ກ່ອນກໍອາດຈະເປັນຄົນອີສານແຫຼະ ຄົນລາວ ແຕ່ວ່າຄົນອີສານກໍເປັນຄົນລາວ ປະມານນັ້ນແຫຼະພີ່ນ້ອງ. ເພາະວ່າພີ່ນ້ອງຄົນໄທເຮົາກໍຢາກໃຫ້ຄົນລາວເຂົ້າມາແທນທີ່ ເພາະວ່າສຳຄັນກໍບໍ່ສ້າງບັນຫາຫຼວງຫຼາຍພາຍມາກນະ. ແຕ່ວ່າປະເທດອື່ນເຮົາກໍບໍ່ຮູ້ຄືກັນເນາະ, ປະເທດອື່ນອາດຈະສ້າງບັນຫາໃຫ້ເຂົາເຈົ້າ ອາດຈະສ້າງບັນຫາໃຫ້ພີ່ນ້ອງຄົນໄທບໍ່ຮູ້ສຶກບໍ່ສະບາຍໃຈຫຍັງປະມານນັ້ນ. ພີ່ນ້ອງແຮງງານລາວກໍເຂົ້າມາ ກໍເປັນຫູເປັນຕາຊ່ອຍກັນແຫຼະ ມາອາໄສຢູ່ປະເທດໄທເນາະ ມາຂາຍແຮງ ອາດຈະເປັນບ້ານທີສອງກໍວ່າໄດ້ ມາເຮັດງານຂາຍແຮງໄດ້ເງິນກັບປະເທດຕົວເອງ ກັບມາດູແລຄອບຄົວຂອງເຮົານະພີ່ນ້ອງ. ແຕ່ວ່າຄົນລາວຈະຄົນທີ່ສ້າງບັນຫາໃຫ້ກັບພີ່ນ້ອງຄົນໄທກໍມີຄືກັນ ແຕ່ວ່າກໍບໍ່ຫຼາຍເທົ່າປະເທດອື່ນນະເນາະ. ທີ່ສຳຄັນກໍເວົ້າຈາກັນຮູ້ເລື່ອງ ພາສາ ວັດທະນະທຳ ການແຕ່ງໂຕ ເວົ້າຈາ ນິໄສໃຈຄໍກໍຄ້າຍໆກັນນະ ແບບລາວໄທ ກໍເຮັດໃຫ້ພີ່ນ້ອງຄົນໄທນີ້ຍິນດີຕ້ອນຮັບແຮງງານປະເທດລາວທີ່ເຂົ້າມາທຳງານໃນປະເທດໄທນະເນາະ. ສື່ສານກໍເຂົ້າໃຈງ່າຍ ແຕ່ວ່າປະເທດອື່ນສື່ສານກັນໄດ້ບໍ່ ກໍມີສື່ສານກັນໄດ້ຄືກັນພີ່ນ້ອງ. ປະເທດອື່ນ ປະເທດຂະເໝນ ປະເທດກຳປູເຈຍ ທີ່ເຂົາສື່ສານພາສາໄທກໍໄດ້ຄືກັນ ແຕ່ວ່າເວົ້າບໍ່ຄ່ອຍຊັດປານໃດເນາະ. ແຕ່ວ່າຄົນລາວເຂົາຈະເວົ້າຊັດເຈນລະອຽດ ແຕ່ວ່າບໍ່ 100% ອາດຈະເປັນ 98 95% ກໍຖືວ່າດີສົມຄວນພີ່ນ້ອງ ການສື່ສານເນາະ. ການສື່ສານກໍເຮັດໃຫ້ການພູດຄຸຍກັນ ທຸລະກິດ ການອີ່ຫຍັງຕ່າງໆ ມັນກະລົງໂຕກັນນະ ເຂົ້າໃຈກັນ ເຮັດ ສາມາດປະຕິບັດໜ້າທີ່ກັນ ເຂົ້າໃຈກັນໄດ້ນະ. ແຕ່ວ່າຄືວ່າວິກຄືເຮັດງານຢູ່ນີ້ ເຫັນບໍ່ ມີພະມ້າ ແລ້ວກໍມີຄົນໄທເນາະ ສື່ສານກັນອາດຈະບໍ່ຮູ້ເລື່ອງ ໃຊ້ພາສາມືທີ່ພູດຄຸຍກັນໃນການເຮັດງານນະ. ບ່າວວິກກະບໍ່ຮ້ອຍປານໃດເນາະ ເພາະວ່າເຮັດງານກັບ ແບບວ່າສື່ສານກັນບໍ່ເຂົ້າໃຈນະເນາະ. ແຕ່ວ່າກໍຂອບຄຸນພີ່ນ້ອງຄົນໄທເຮົາທຸກຄົນເນາະ ທີ່ເມດຕາໃຫ້ກັບພີ່ນ້ອງແຮງງານລາວເຮົາ ທີ່ມີໂອກາດທີ່ຈະເຂົ້າມາເຮັດງານຂາຍແຮງງານໃນປະເທດໄທ. ຖ້າວ່າຢູ່ລາວເຮົານີ້ກະພໍໄດ້ແຕ່ກິນນະພີ່ນ້ອງ ເວົ້າງ່າຍໆ ພໍໄດ້ແຕ່ກິນເນາະ. ກະຫຼາຍຄົນກະມີໂອກາດມາ ຜູ້ບໍ່ເຄີຍມາກະຢາກມານະ ປະເທດໄທ ແຕ່ຕອນນີ້ ເພາະວ່າຕົວເຮັດວຽກຢູ່ລາວເຮົາມັນກະໄດ້ເງິນໜ້ອຍ ມາເຮັດວຽກຢູ່ໄທມັນກະໄດ້ເງິນຫຼາຍກວ່າກັນ ເສຍຄ່າ ເຮົາຕໍ່ບັດຕໍ່ເບືອ ມັນກະເສຍເທື່ອໜຶ່ງ ມັນກະຄຸ້ມກັບການທີ່ເຮົາເຮັດງານໃນປະເທດໄທນະພີ່ນ້ອງ. ທີ່ສຳຄັນມາເບິ່ງເປີດຫູເປີດຕາ ທີ່ເຮົາບໍ່ເຄີຍເຫັນຕ່າງໆ ເຮົາກະໄດ້ເຫັນເນາະ. ກະມີສ່ຳນີ້ພີ່ນ້ອງ ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສາມາດສະໜັບສະໜູນບ່າວວິດໄດ້ນະພີ່ນ້ອງເນາະ ໂດຍການກົດສະມາຊິກ ຫຼືວ່າກົດຊຸບເປີແຕັງເນາະ ເພື່ອສະໜັບສະໜູນໃຫ້ບ່າວວິດມີກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກໃຫ້ບ່າວວິດເຮັດຄລິບຫຍັງ ມີເລື່ອງຫຍັງ ກໍສາມາດຄອມເມັນພູດຄຸຍກັນໃຕ້ຄລິບວິດີໂອນີ້ເນາະພີ່ນ້ອງເນາະ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.